ໄປທາງໃດ? ສະບາຍດີ. ມື້ນີ້ຈະພາໄປເບິ່ງວິທີເກັບກ່ຽວສາລີຢູ່ສວນຂອງພວກເຮົາທີ່ປູກໄວ້ມາແລ້ວ 3 ເດືອນເຕັມ. ກ່ອນຈະໄປເກັບສາລີ ເຮົາມາທາຄຣີມກັນແດດກ່ອນ. ຄຣີມກັນແດດຕົວນີ້ຊື່ວ່າຄຣີມກັນແດດເນວິຕ້າ ທາແລ້ວໃສຂາວນຸ້ມນຽນ ປົກປ້ອງ PS 50 ບວກ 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 ທາແລ້ວບໍ່ໜຽວໜ້າ ທາແລ້ວຊຶມເຂົ້າເນື້ອຜິວດີ. ຫຼັງຈາກທາຄຣີມແລ້ວ ເຮົາກໍໃສ່ເສື້ອຜ້າໄປສວນ. ເສື້ອຜ້າຕ້ອງໃສ່ເສື້ອຜ້າທີ່ປິດໜ້າປິດຕາ. ໄປສວນບໍ່ຕ້ອງລືມໃສ່ໝວກໃສ່ກຸບ ເພາະວ່າອາກາດມັນຮ້ອນຄັກຮ້ອນແນ່ເດີພີ່ນ້ອງເດີ. ພ້ອມແລ້ວເຮົາກໍໄປກັບລົດຈັກຄູ່ໃຈ. ລົດຈັກຄັນນີ້ຄັນໃຫຍ່ຫຼາຍແຮງ ມີຫົກເຈັດເກຍພຸ້ນເດີພີ່ນ້ອງ. ລະຫວ່າງທາງຂ້ອຍຈະພາເບິ່ງທາງໄປສວນ. ຂ້ອຍຢາກຊິບອກທຸກຄົນວ່າເສັ້ນທາງຈະໄປສວນບັນຍາກາດດີດີງາມແຮງ. ແລ້ວເບິ່ງຂ້າງທາງມີແຕ່ທົ່ງນາ ແລະ ສວນສາລີ. ອີກແປັບດຽວຮອດສວນສາລີແລ້ວ. ບໍ່ໄດ້ມາດົນແລ້ວ ຕຸ່ມກໍເປັນແບບນີ້ແຫຼະ ມີແຕ່ຂີ້ນົກ. ບໍ່ມີໃຜມາອະນາໄມ ເຮົາກໍອະນາໄມເອງຄົນດຽວ. ລ້າງຫຼາຍໆຮອບຈະໄດ້ສະອາດ. ໃນລະຫວ່າງຖ້າຕຸ່ມແຫ້ງ ເຮົາຈະພາໄປເບິ່ງໜອງປາຂອງພໍ່ ແລະ ຈະພາໄປເບິ່ງເຫັດລົມທີ່ຄຸນພໍ່ປູກໄວ້. ຢູ່ແປັບດຽວລົດກ່ຽວສາລີກໍມາຮອດແລ້ວ. ບໍ່ເຄີຍເຫັນລົດກ່ຽວສາລີໃຫຍ່ຂະໜາດນີ້. ປາດໂທ້ ລົດໃຫຍ່ຄັກແທ້ໃຫຍ່ວ່າ ມາພ້ອມກັບລົດຕັງສາລີອີກຄັນໃຫຍ່ຄັນໜຶ່ງ. ມາເດີ ມາເບິ່ງນຳກັນ ມາເບິ່ງວິທີເກັບສາລີ. ທີ່ລົດກ່ຽວແລ້ວເຫັດຕົກ ເຮົາກໍຕາມມາເກັບ. ສວນຂ້າງໆນັ້ນຈະເປັນສວນຢາງພາລາຂອງຄຸນພໍ່. ລົດກ່ຽວເຕັມອຸ້ມແລ້ວ ເຮົາກໍມາເທໃສ່ລົດລາກຄັນໃຫຍ່ຄັນນີ້. ທັງດູດທັງເທຕັ້ງສາມສີ່ຮອບ. ທຸກຄົນເບິ່ງສວນສາລີເຮົາກວ້າງບໍ່? 1 ປີເຮົາເຮັດໄດ້ເທື່ອດຽວ. ແບບນີ້ແຫຼະຊີວິດຂອງຊາວນາ ຈະເອົາຫຍັງຫຼາຍເດ້. ກໍໄດ້ສ່ຳນີ້ລະເດີທຸກຄົນ. ຫຼັງຈາກດູດຮຽບຮ້ອຍແລ້ວ ເຮົາກໍເອົາມາຂາຍ. ມາເບິ່ງນຳກັນວ່າເຮົາຈະໄດ້ເທົ່າໃດ. ນີ້ກໍເປັນຕາຊັ່ງສຳລັບການຊັ່ງສາລີ. ທຸກຄົນເຂົາຊັ່ງທັງລົດທັງສາລີນຳກັນ ແລ້ວເອົາສາລີມາວັດຄວາມຊື້ນ. ຄວາມຊື້ນນ້ອຍກໍໄດ້ຫຼາຍ ຄວາມຊື້ນຫຼາຍກໍໄດ້ນ້ອຍ. ແຕ່ຂອງເຮົາມັນຄວາມຊື້ນຫຼາຍ ຄວາມຊື້ນ 34 ພຸ້ນ ກໍເລີຍໄດ້ລາຄາສ່ຳນີ້ແຫຼະທຸກຄົນ. ທີ່ເຫັນນີ້ກໍຄືສາລີຂອງເຮົາເອງ ແລະ ອັນນີ້ກໍຄືລາຍໄດ້ຂອງເຮົາ. ໝົດປີກໍໄດ້ເທົ່ານີ້ແຫຼະທຸກຄົນ. ແລ້ວຢ່າລືມກົດໄລກົດແຊ ເປັນກຳລັງໃຈໃຫ້ຊ່ອງໄປທາງໃດ. ເຈີກັນໃໝ່ໃນຄລິບໜ້າເດີ. ບາຍບາຍ.